ວ່າເປັນຈຸດແລນມາກຂອງເມືອງນອງ ຫຼືວ່າທີ່ນີ້ເລີຍ. ກໍສາວໆເພິ່ນກຳລັງເຮັດອີ່ຫຍັງເດ້ ຢູ່ທາງດ້ານເທິງນີ້ເນາະ. ອັນນີ້ໃສ່ອີ່ຫຍັງແດ່ນີ້? ນັ້ນລະ ສະບາຍດີ. ເຕີ ບໍ່ໄດ້ເຈີກັນດົນ ງາມຂຶ້ນກວ່າເກົ່າພີ່ນ້ອງ. ແລ້ວແກ້ງອາລອງ ແກ້ງອາລອງ ແກ້ງອາລອງ ອາລອງແກ້ງ ວິຖີຊີວິດຊາວບ້ານແກ້ງອາລອງ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າ 9 ໂມງເຊົ້າ ທ່ານຜູ້ຊົມເນາະ. ຕອນນີ້ຕຸກຢູ່ທີ່ແກ້ງອາລອງ ເມືອງນອງ ແຂວງສະຫວັນນະເຂດ. ຈຸດປະສົງຂອງການເດີນທາງມື້ນີ້ ຈະເດີນທາງມຸ່ງໜ້າສູ່ບ້ານອາລອງ ທາງດ້ານໜ້າ ກະຈະມີຂ່າວດີ ຫຼືວ່ານຳຂ່າວດີໄປບອກຄອບຄົວຂອງນ້ອງຍຸ ສາວລາວບ້ານແກ້ງອາລອງ ທ່ານຜູ້ຊົມເນາະ. ນີ້ ຕອນນີ້ບ່າວຕຸກມາເດີນທາງມາຮອດບ້ານອາລອງແລ້ວ ພີ່ນ້ອງເນາະ, ຢູ່ແກ້ງອາລອງນີ້ລະ. ໂອ້ ທາງດ້ານລຸ່ມນີ້ຈະເປັນສະພານໄມ້ເນາະ, ບໍ່ແມ່ນເນາະ, ທາງດ້ານລຸ່ມນັ້ນຈະເປັນສະພານປູນລຽບຮ້ອຍ ທ່ານຜູ້ຊົມເນາະ, ໃກ້ຈະສ້າງສຳເລັດລຽບຮ້ອຍແລ້ວພີ່ນ້ອງ. ອັນນີ້ຄືຂົວແຫ່ງໃໝ່ ຫຼືວ່າສະພານທີ່ຈະຕັດທອດຍາວໄປສູ່ເມືອງຕາໂອ້ຍ ປູ້ນລະ ອອກໃສ່ແຂວງສາລະວັນເລີຍກໍໄດ້ທ່ານຜູ້ຊົມ ຫຼືວ່າໄປທາງຕຸ້ມລານ. ອັນນີ້ຄືທຳມະຊາດບ້ານອາລອງເນາະ ໂດຍມີແລນມາກ ຫຼືວ່າເປັນຈຸດແລນມາກຂອງເມືອງນອງ ຫຼືວ່າທີ່ນີ້ເລີຍ ກໍຄືບ້ານອາລອງ ກໍຄືນີ້ ສະພານໄມ້ໄຜ່. ເຊິ່ງປີນີ້ຈະເປັນປີສຸດທ້າຍເນາະ ແລ້ວກໍເປັນປີປະຫວັດສາດທີ່ຈະໄດ້ຮັບຊົມຂົວ ຫຼືວ່າສະພານໄມ້ໄຜ່ແຫ່ງນີ້ທ່ານຜູ້ຊົມເນາະ. ແລະ ອັນນີ້ຄືວິຖີຊີວິດຂອງຊາວບ້ານເພິ່ນ ບວກກັບທຳມະຊາດ ແລະກະຜູ້ຄົນທີ່ອາໄສແຫຼ່ງນ້ຳທຳມະຊາດແຫ່ງນີ້ເນາະ ເພື່ອດຳລົງຊີວິດ, ບໍ່ວ່າຈະເປັນການໃຊ້ແຫໃຊ້ມອງ, ອາບນ້ຳ, ຊັກຜ້າ, ທຸກສິ່ງທຸກຢ່າງຈະດຳລົງຢູ່ໃນແກ້ງອາລອງແຫ່ງນີ້ທ່ານຜູ້ຊົມ. ໄປ let's go ດຽວຈະພາທ່ານຜູ້ຊົມໄຕ່ສະພານໄມ້ໄຜ່ແຫ່ງນີ້. ສະພານໄມ້ແກ້ງອາລອງ. ໄດ້ບໍ່? ເບີນເຊຍ ເບີນອາກາ ເບີນ. ເດັກນ້ອຍແຖວນີ້ຫາກິນເກັ່ງເດ້. ເບີນອາກາ ເບີນ ຕອນນີ້ບ່າວຕຸກເດີນທາງມາຮອດເຮືອນນ້ອງຍຸທ່ານຜູ້ຊົມເນາະ. ໂອ້ ເຈີສາວໆ ເພິ່ນກຳລັງເຮັດອີ່ຫຍັງເດ້ ຢູ່ທາງດ້ານເທິງນີ້ເນາະ. ບ້ານຊວນ ບ້ານຊວນ. ໂອ້ ອິນຕະປະລະໄດ ຕະຈາໂຣ ຮະ ໂດນຍຳແປງ. ໂອ້ ກິນມ້ຽງ ມ້ຽງເຜລີນີ້. ໝາກຖົ່ວແຮ່. ໂອ້ ເຮືອນຄົວງາມແທ້ນີ້ເນາະ. ປັດກວາດເຮືອນຄົວພີ່ນ້ອງຜູ້. ປາໂຕ ສະອາດກ້ຽງຈົບງາມອີ່ຫຼີເດ້ພີ່ນ້ອງເອີຍ ນີ້ເດ້. ກໍເລີຍກຳລັງຊິກິນມ້ຽງຖົ່ວແຮ່. ຕະສົ້ມ ຕະມ້ຽງ. ມາອີ່ຫຍັງອັນນີ້? ອັນນີ້ໃສ່ອີ່ຫຍັງແດ່ອັນນີ້? ນັ້ນລັກແລ້ວ. ຮະ? ໃສ່ຫຍັງແດ່? ເຈາະອັນນີ້ ເຈາະປາແດກ. ເອົາປາແດກ. ປາແດກ. ໂອ້ ເຈາະເດີ. ໃສ່ນ້ຳ. ໃສ່ນ້ຳເອົາ. ໃສ່ເກືອ. ໂອ້ ເກືອຕາມຫຼັງເນາະ. ໂອ້ ເກືອ ຂີງນີ້ບໍ່? ຂີງວ່າແນວໃດກໍຂີງ ພາສາເຈົ້າວ່າແນວໃດຂີງ? ອາຊາຍ. ອາຊາຍ. ອາຊາຍລະຂີງເນາະ. ກິນຢູ່ໃສ? ກິນໃນເຮືອນນີ້ບໍ່? ກິນຢູ່ຕາລ່າງ. ອັນນີ້ບໍ່ພໍ່ນະ? ບ້ານຊວນ. ບ້ານຊວນ. ເອົາ ຈັກໜ້ອຍຄ່ອຍມາສຳພາດເຈົ້າເດີ. ຈັກໜ້ອຍຄ່ອຍສຳພາດລູກສາວກ່ອນເດ້. ເຈົ້າມີລູກສາວງາມ ສຳພາດລູກສາວກ່ອນ. ນີ້ນະ ລູກເອີຍ ໄດ້ ໄດ້ ຈັກໜ້ອຍລົມ ຈັກໜ້ອຍມາລົມນຳ. ຖ່າຍລູກສາວກ່ອນເດີ ແປັບໜຶ່ງເດີ. ໂອ້ ເຮັດອີ່ສັງອັນນີ້ເນາະ? ຕຶຕຶນໍ ຕຶຕຶນໍໄດ໋. ເນາະ ບ້ານຊວນ. ອັນນີ້ແມ່ນແມ່ຂອງນ້ອງຍຸເນາະ. ອັນນີ້ສາວຍຸ. ສະບາຍດີສາວຍຸ. ສະບາຍດີ. ປ້າເຕີ ບໍ່ໄດ້ເຈີກັນດົນ ງາມຂຶ້ນກວ່າເກົ່າພີ່ນ້ອງ. ແມ່ນີ້ກໍຫົວ ລູກສາວກໍຫົວເນາະ. ແມ່ຊິນງາມ. ນ້ອງຍຸບໍ່ໄດ້ໄປໃສບໍ່ມື້ນີ້? ຢູ່ບ້ານເນາະ. ແມ່ນ. ຄະລຳ. ຄະລຳ. ເປັນຫຍັງຄືຄະລຳ? ຝົນຕົກ. ຝົນຕົກໄມ້. ແມ່ນ. ຄະລຳຄືບ້ານຂ້ອຍຄືກັນຊະເນາະ. ເຂົາເອີ້ນວ່າຝົນຕົກໄມ້ ແລ້ວແມ່ນຄະລຳ ບໍ່ໄດ້ໄປໃສ. ຖາງໄຮ່ແລ້ວລະບໍ່? ຍັງ. ຍັງ. ມື້ອື່ນນີ້ໄປຖາງໄຮ່ເລີຍເນາະ. ໄຮ່ໂຕໄກໆນີ້ບໍ່? ໂອ້ ຟັງເບິ່ງພຸ້ນນີ້ ໄກອີ່ຫຼີເດ້ພຸ້ນນີ້. ປາກເຊບໍ່? ບໍ່ ທາງນີ້ແຫຼະ. ທາງນີ້ແຫຼະ ແຕ່ໄກ ເຢິງເນາະ. ໂອ້ ມ່ວນອີ່ຫຼີເນາະ ຮ້ອງເພງນີ້ ນ້ອງໆ. ອັນນີ້ແຫຼະກຳລັງຊິເຮັດອັນບ່ອນຕຳສິ້ນນີ້ເນາະ. ແມ່ນ. ໂອ້ ສິ້ນນີ້ຊິເປັນສິ້ນແບບໃດນີ້? ສິ້ນຈົກບໍ່ ຫຼືວ່າສິ້ນ ໂອ້ ແບບເຂົານຸ່ງນັ້ນແຫຼະ. ແບບເຈົ້າ ແບບໃດ? ໂອ້ ອັນນີ້ແຊນມຸກເນາະ. ອັນນີ້ເອີ້ນວ່າສິ້ນມຸກພີ່ນ້ອງເນາະ. ຊິຕຳນຸ່ງເອງ ເພິ່ນມີລູກສາວຫຼາຍຄົນ. ອີ່ຫຍັງອັນນີ້ ເຮັດຈັ່ງຊີ້ ຈັດສີເລີຍລະ ກໍ່ໃສ່ນີ້. ແນວນີ້ອີກເນາະ. ໂອ້ ສີໂຣຍນະ ສີໂຣຍອີກບັດນີ້. ເອົ້າ ສີຫຍັງອີກເພິ່ນວ່າ? ອີ່ຫຍັງ ເຈົ້າສີ ສະຫຼັບສີບໍ່? ໂອ້ ເພິ່ນຕ້ອງເອົາມາໃສ່ນີ້ກ່ອນພີ່ນ້ອງ. ອັນນີ້ຄືການຈັດສີເນາະ. ໂອ້ ກອກຢາແມ່ເຖົ້ານີ້ປຸກຄັກອີ່ຫຼີແມ່ເຖົ້າເອີຍ. ປຸກຄັກເນາະ. ໂອ້ ອັນນີ້ກອກຫຍັງອັນນີ້? ກອກບົກ ກອກ ເກາະ ເກາະຊື່ໆ. ເກາະອະໄລ ເກາະອະໄລ. ເກາະອະໄລ ແລ້ວເກາະ ໄມ້ໄລ່ ໄມ້ໄລ່ເນາະ. ປະດິດຂຶ້ນເອງຄັກເນາະ ກອກໄມ້ໄລ່. ບັນດາລູກຫຼານພີ່ນ້ອງ ນີ້ຄືອ້າຍນ້ອງໝົດ ອ້າຍນ້ອງຂອງນ້ອງຍູໝົດເລີຍນີ້ ຄອບຄົວຂອງເພິ່ນ. ມື້ນີ້ບໍ່ໄດ້ໄປໃສ ຄະລຳມື້ນີ້ ກໍຄືຄະລຳ ຝົນຕົກໄມ້ເນາະ ນ້ອງຍູເນາະ. ແມ່ນ. ປົກກະຕິກໍໄປ ມື້ວານນີ້ໄປບໍ່? ໄປ ໄປເນາະ. ແມ່ນ. ໂອ້ ຄືເຫັນຮູບລົງຢູ່ອັນຂົວແກ້ງອາລ່ອງຊັ້ນນະ. ດົນແລ້ວ ແຕ່ດົນແລ້ວ. ແມ່ນແຕ່ມາພຸ້ນບໍ່? ແຕ່ມາແຕ່ອີ່ຫຍັງເກາະ ແຕ່ໄປດອງພຸ້ນບໍ່? ບໍ່ ອັນມື້ຄົນຕາຍນັ້ນເດ້ ເຂົາຄະລຳ. ໂອ້ ລະໄປຫຼິ້ນຢູ່ນັ້ນອີກ. ແມ່ນ. ໄປກັບໃຜ? ໄປກັບໝູ່ ໄປກັບໝູ່. ນີ້ພີ່ນ້ອງມາ ບໍ່ແມ່ນແຕ່ສາມສາວເດ້ ນ້ອງຍູກໍເຮັດເປັນນະນີ້ເນາະ ຊ່ວຍແມ່ກໍເປັນນີ້ເນາະ. ໂອ້ ໄດ້ໝົດສອງແລ້ວບໍ່ ລົດຈັກນີ້? ເທແລ້ວ ເທລະ. ເອົາ ບໍ່ໄດ້ແປງເລີຍບໍ່? ບໍ່ມີເງິນແປງ. ລົດຈັກ ເອົາ ໂຕເກົ່າໆນີ້ລົດເຈົ້າ. ຄັນ ຄັນຫ່າງໆນີ້ເນາະ. ແມ່ນ ຕອນນັ້ນ. ຜູ້ລະຄັນ. ສອງຄົນຄັນໜຶ່ງ. ເພ. ນ້ອງຍູຕຳເປັນບໍ່? ຍູຕຳເປັນບໍ່? ເປັນ. ເປັນ ເປັນບໍ່? ລູກສາວເຈົ້າເປັນບໍ່? ເປັນຫຍັງ? ຕຳສິ້ນນີ້ ເປັນເນາະ? ເປັນໝົດເລີຍບໍ່? ບໍ່ ເປັນທຳມະດານັ້ນແຫຼະ ບໍ່ຄືສິ້ນນັ້ນແຫຼະ. ເປັນທຳມະດາເນາະ ສະແດງວ່າຮຽນຢູ່ເນາະ. ນີ້ ໂອ້ ນ້ອງຍູເຮັດເປັນກໍຖືວ່າສຸດຍອດແລ້ວພີ່ນ້ອງເອີຍ. ຈື່ເດ້ເພິ່ນບອກເນາະ. ມັນມີຕາມຈັງຫວະເດ້ພີ່ນ້ອງເດ້ ຈັງຫວະສັ້ນ ຈັງຫວະຍາວ. ມາກໍໄດ້ເຫັນ ໂອ້ ວິຖີຂອງເພິ່ນເນາະ ນ້ອງຢູເພິ່ນກຳລັງຈັດລຽງສີສິ້ນຊ່ວຍແມ່ ນີ້ ຢູ່ເຮືອນ ມື້ນີ້ຄະລຳເພິ່ນວ່າ ຄະລຳບໍ່ໄດ້ໄປໃສ. ໂອ້ ທາງນີ້ກິນສົ້ມຄັກແທ້ ເບິ່ງ ເບິ່ງ ກິນສົ້ມກ່ອນເດີ. ຍະເລີ ຍະເລີ ຈາຍະເລີ. ຄັກເນາະ ກິນໝາກຖົ່ວພີ່ນ້ອງເນາະ ຍະຈາ ໝາກຖົ່ວແຮ່. ແອມ ແອມເຕ້ນູ ແອມ ແອມອະລ່ອຍ ແອມອະລ່ອຍ. ໂອ້ ພາກັນກິນໝາກຖົ່ວແຮ່ພີ່ນ້ອງ. ອັນນີ້ຄືສົ້ມຂອງເພິ່ນເນາະ ນີ້ເພິ່ນກິນສົ້ມ ສົ້ມໝາກຖົ່ວແຮ່ນີ້ ສົ້ມໝາກຖົ່ວແຮ່ພີ່ນ້ອງ. ນີ້ລະພີ່ນ້ອງ ເວລາຢູ່ບ້ານກະຫາສົ້ມກິນ ກໍຄືຢູ່ໃນເມືອງກະຊິໄຄແນ່ເນາະ ມີໝາກມ່ວງ ໝາກສົ້ມ ໝາກຫວານກິນຫຼາຍ ແຕ່ນີ້ກະຄືຈະກິນຕາມທຳມະຊາດ. ບໍ່ມີໝາກມ່ວງເນາະ ປູກ ປູກ ບໍ່ເປັນເນາະ. ປູກກໍບໍ່ເປັນເພິ່ນວ່າ. ບໍ່ໄດ້ລົງນ້ຳບໍ່ມື້ນີ້ ສາວຍຸ? ບໍ່ໄດ້ລົງນ້ຳບໍ່ມື້ນີ້? ຮະ? ບໍ່ໄດ້ໄປຫາປາບໍ່? ພາກັນໄປຫາປາເນາະມື້ນີ້ເນາະ. ໄປບໍ່? ໄປໄດ້ບໍ່? ຮະ? ໄປຫາຊ້ອນ ເຮີ ໜາວ ໜາວແລ້ວບໍ່ລົງ. ໂອ້ ມັນກໍບໍ່ໄດ້ກິນແລ້ວແບບນີ້ເນາະ. ຢ້ານຊາ ຢ້ານຊາໂຕໃດ? ຊານີ້ບໍ່? ໂອ້ ມື້ນີ້ຊິເຮັດໂຕນີ້ໃຫ້ແລ້ວບໍ່? ແມ່ນ. ເພາະວ່າມື້ອື່ນກະໄປທາງ ໂອ້ ມື້ໄປທາງໄຮ່ ກໍເລີຍຕ້ອງໄດ້ເຮັດໂຕນີ້ໃຫ້ມັນແລ້ວ. ແມ່ນ. ໄດ້ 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 ບໍ່ເປັນຫຍັງ. ຊິພາໄປໃສນີ້? ຫາປາ ໄປຂຸດປູ ຂຸດກະປູ. ໂອ້ ຂຸດອະລຽງ. ຂຸດໄກບໍ່? ເຢິງ ເຢິງບໍ່? ເຢິງມັນຍັງບໍ່ເປັນ ໄກຢູ່ໜ້າພຸ້ນ. ຂ້າມຍ່າງຂ້າມເຊພຸ້ນອີກ. ນາງພໍລາມ ໄກບໍ່? ຢູ່ນາງພໍລາມເດ້ ແຄມທາງເມືອງເພິ່ນ. ໃກ້ໆນີ້. ກຳລັງຊິພາກັນໄປເຮັດກະປູພີ່ນ້ອງ. ຫາກະເຮັດມື້ນີ້ເນາະນີ້ເນາະ. ເຮັດແຕ່ເຊົ້າບໍ່ ຫຼືວ່າສວຍລະ? ສວຍແລ້ວເນາະ. ເຮັດໂຕໃດ? ໂອ້ ເຮັດໂຕນັ້ນແລ້ວມາເຮັດໂຕນີ້. ແມ່ນ. ຖາມແມ່ກ່ອນ ເຂົາເຈົ້າເຮັດອັນນີ້ນີ້ ກຽມອັນນັ້ນບໍ່? ສົມມຸດວ່າກຽມປະໄວ້ ບັດລູກສາວເອົາຜົວບໍ່? ຮະ? ເອົ້າ ຈັກເອົາຜົວ ຈັກຕາບອດ ຢາກນຸ່ງ ຢາກນຸ່ງເນາະ. ເອົ້າ ບາງຄົນເນາະ ບາງບ້ານເຂົາຕຳໄວ້ຫຼາຍໆ ບັດເວລາອັນລູກສາວໄດ້ຜົວແລ້ວ ເອົາໂຕນີ້ສົມມາແມ່ຍ່າເນາະ. ແມ່ນ ແມ່ນເນາະ. ອັນນີ້ເດ້ສະ ລູກສາວເຈົ້ານີ້ສະ ມື້ໃດເອົາຜົວນີ້? ບໍ່ມີແຜນ ບໍ່ມີຜົວ ບໍ່ມີແຟນ ມີຜູ້ບ່າວ ບໍ່ມີ ບໍ່ເຫັນ ບໍ່ເຫັນມີເນາະ ບໍ່ເຫັນມາເນາະ. ຢາກໄດ້ແລ້ວບໍ່ລູກເຂີຍນະ? ຮະ? ໄດ້ເລີຍ ຈ້າ ຢາກໄດ້ ຢາກໄດ້ເນາະ. ຢາກໄດ້ລູກເຂີຍນະ. ຄ່າດອງແພງບໍ່? ແພງເລີຍ ເສຍຢາກກິນຕອບ ຢາກແມ່ຍ່າມັນຕອບ. ແມ່ຍ່າບໍ່ນີ້ຫາ? ບໍ່ ຖາມເຈົ້າກ່ອນນະ ປະມານເທົ່າໃດຄ່າດອງ? 30 ລ້ານ. 30 ລ້ານ. ໂອ້ 30 ລ້ານກີບ. ປະມານ 40,000 ເກືອບ 50,000 ພີ່ນ້ອງ ໄລ່ໃສ່ 50,000 ບາດຊະ ປະມານນີ້. ມີຫຍັງແດ່? ມີຄ່າດອງ ມີຄ່າດອງເນາະ ເງິນ 30 ລ້ານກີບ ຫຼືວ່າປະມານ 40,000 ປາຍຫາ 50,000 ບາດ. ບັດນີ້ງົວໄດ້ມີບໍ່? ງົວກໍຢາກໄດ້ ງົວກໍຢາກໄດ້. ງົວໂຕໜຶ່ງເນາະ. ເຮີ້ຍ ແກ່ຄວາຍອີກ. ຈ່າຕະແກງນະ ຈ່າ ຈານເລາະເລີຍ. ເອີ ເວົ້າວ່ານະ ເວົ້າຜູ້ເວົ້າ. ຄັນບໍ່ມີເດ້ຊະ ຄັນບໍ່ມີຄວາຍເດ້ຊະ. ມີຄວາຍແລ້ວຊ່ວຍ. ເອົາ ຕະບືນປະ ເອີ ຄະລຳ ຄະລຳບໍ່? ເອີ ໂອ້ ບໍ່ໃຫ້ເວົ້າເນາະ. ເອີ ເອົ້າ ເຮັດແນວໃດຊິຮູ້ຊະບັດນີ້? ເອົາ ສົມມຸດວ່າເຂົາຢາກມາແຕ່ງດອງເນາະ ກໍບໍ່ຮູ້ແຫຼະ ບໍ່ ກໍບໍ່ຮູ້ຄືເກົ່າເນາະ. ເອີ ເອີ ເພິ່ນວ່າຄະລຳ ຄະລຳ ຄະລຳ. ປົກກະຕິນີ້ໄປລົມສາວລົມຫຍັງນີ້ ຕ້ອງເວົ້າເລື່ອງຮີດເລື່ອງຄອງກ່ອນເນາະ ເຂົາເຈົ້າຈຶ່ງຮູ້ເດ້ ເຂົາເຈົ້າຈຶ່ງຮູ້ວ່າ ເອີ ຄ່າດອງເຮົານີ້ປະມານເທົ່າໃດ ສ່ຳໃດ ນັ້ນນີ້ເນາະ. ຜູ້ຢາກແຕ່ງ ຜູ້ຢາກໄດ້ ເຂົາເຈົ້າຈຶ່ງຮູ້ເນາະ. ເອີ ຄັນບໍ່ບອກເລີຍນີ້ ເຮັດໃດຊິຮູ້? ເຮັດໃດລູກສາວຊິໄດ້ຜົວຊະ? ຮະ? ບໍ່ໄດ້ບອກກໍບໍ່ຮູ້. ເອີ ກໍນັ້ນລະເບີ ຈຶ່ງຖາມເຈົ້ານະ. ບອກອັນຮູ້. ເອີ ເອົາ ປະມານນີ້ພີ່ນ້ອງ ປະມານນີ້ພີ່ນ້ອງເນາະ ປະມານ ເພິ່ນວ່າຄ່າດອງປະມານ 30 ລ້ານ ກໍຊິມີປະມານງົວໂຕໜຶ່ງ ປະມານນີ້ແຫຼະເນາະ. ກໍຊິບໍ່ອັນນັ້ນປານໃດພີ່ນ້ອງເນາະ ກໍຄືຊິບໍ່ແພງປານໃດເນາະ. ແຕ່ວ່າ ໂຢ ຄັນວ່າຜູ້ບໍ່ມີນີ້ກໍເນາະ 10 ລ້ານກໍພໍແຮງເນາະ. ເອົາ ຄັນໃຜຢາກໄດ້ສາວເຜົ່າມັງກອງເນາະ ກໍສາມາດມາຈີບມາລົມໄດ້ເດີ ແຕ່ບໍ່ຮັບປະກັນກາຣັນຕີເດ້ວ່າຊິສົມຫວັງຫຼືບໍ່ເນາະ. ໂຕນີ້ມັນຕ້ອງອີງຕາມສາຍນີ້ສາຍແນນ. ຖືວ່ານ້ອງເພິ່ນເຮັດໝົດມືກ່ຽວກັບໂຕນີ້. ດຽວຊິໄປລົມພໍ່ເພິ່ນບັດນີ້ເນາະ ລົມຖາມພໍ່ເພິ່ນຈັກໜ້ອຍເນາະ.